ບາຍດີນ້ອງໆ ນັກຮຽນໝົດທຸກຄົນ, ມື້ນີ້ເຮົາມາໃນຫົວບົດການປະສົມພະຍັນຊະນະກັບສະຫຼະໂອນ ແລະ ຍັງຢູ່ກັບນ້ອງນົກສະກົດຄືເກົ່າເນາະ. ແລະ ກ່ອນທີ່ຈະເຂົ້າສູ່ບົດຮຽນໃໝ່ນັ້ນ, ອາຈານຂໍອະນຸຍາດຕອບຄຳຖາມຈາກນ້ອງໆ ນັກຮຽນທີ່ຄອມເມັນຖາມອາຈານມາເນາະ. ມີນ້ອງຄົນໜຶ່ງຖາມອາຈານມາວ່າ ສະບາຍດີອາຈານ ຂໍຖາມແດ່ ຂ້ອຍບໍ່ໄດ້ໂຕນີ້ອ່ານແນວໃດ? ອາຈານຕອບໃຫ້ແດ່. ອາຈານຈະພາອ່ານເນາະ, ຄຳແລກເລີຍກໍຄືຄຳວ່າ ລໍ ອິວ ລິວ ລໍ ອິວ ລິວ ກໍ ອິວ ກິວ ກໍ ອິວ ກິວ ປໍ ອອກ ປອກ ປໍ ອອກ ປອກ ຕໍ ອຸຍ ຕຸຍ ຕໍ ອຸຍ ຕຸຍ. ຄຳທຳອິດແມ່ນ ລິວ, ຄຳທີສອງ ກິວ, ປອກ ຕຸຍ ປອກ ຕຸຍ. ອາຈານພາອ່ານແລ້ວເນາະ, ຫວັງວ່ານ້ອງໆ ຈະພາກັນອ່ານຕາມໄດ້ ແລະ ຖ້າມີນ້ອງໃດທີ່ອ່ານຄຳໃດບໍ່ໄດ້ອີກເນາະ, ກໍສາມາດຄອມເມັນຖາມອາຈານຢູ່ໃຕ້ວິດີໂອນີ້ໄດ້ເລີຍ ແລະ ເພື່ອບໍ່ພາດວິດີໂອດີໆ ແບບນີ້ເນາະ, ກໍຢ່າລືມກົດໄລ້ ກົດແຊ ຫຼືວ່າໃຜທີ່ຍັງບໍ່ໄດ້ກົດຕິດຕາມ ກໍຢ່າລືມກົດຕິດຕາມອາຈານແດ່ເດີ ເພື່ອຈະບໍ່ໄດ້ພາດວິດີໂອດີໆ ແບບນີ້ອີກເນາະ. ແລະ ເພື່ອບໍ່ເປັນການເສຍເວລາ, ເຮົາມາເຂົ້າສູ່ບົດຮຽນໃໝ່ຂອງເຮົາໃນມື້ນີ້ກັນເລີຍ. ກໍ ໂອນ ໂກນ ກໍ ໂອນ ໂກນ ຂໍ ໂອນ ໂຂນ ຂໍ ໂອນ ໂຂນ ຄໍ ໂອນ ໂຄນ ຄໍ ໂອນ ໂຄນ ງໍ ໂອນ ໂງນ ງໍ ໂອນ ໂງນ ຈໍ ໂອນ ໂຈນ ຈໍ ໂອນ ໂຈນ ສໍ ໂອນ ໂສນ ສໍ ໂອນ ໂສນ ຊໍ ໂອນ ໂຊນ ຊໍ ໂອນ ໂຊນ ຍໍ ໂອນ ໂຍນ ຍໍ ໂອນ ໂຍນ ດໍ ໂອນ ໂດນ ດໍ ໂອນ ໂດນ ຕໍ ໂອນ ໂຕນ ຕໍ ໂອນ ໂຕນ ທໍ ໂອນ ໂທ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 ນ ນໍ ໂອນ ໂນນ ນໍ ໂອນ ໂນນ ບໍ ໂອນ ໂບນ ບໍ ໂອນ ໂບນ ປໍ ໂອນ ໂປນ ປໍ ໂອນ ໂປນ ຜໍ ໂອນ ໂຜນ ຜໍ ໂອນ ໂຜນ ຝໍ ໂອນ ໂຝນ ຝໍ ໂອນ ໂຝນ ພໍ ໂອນ ໂພນ ພໍ ໂອນ ໂພນ ຟໍ ໂອນ ໂຟນ ຟໍ ໂອນ ໂຟນ ມໍ ໂອນ ໂມນ ມໍ ໂອນ ໂມນ ຢໍ ໂອນ ໂຢນ ຢໍ ໂອນ ໂຢນ ລໍ ໂອນ ໂລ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 ນ ວໍ ໂອນ ໂວນ ວໍ ໂອນ ໂວນ ຫໍ ໂອນ ໂຫນ ຫໍ ໂອນ ໂຫນ ອໍ ໂອນ ໂອນ ອໍ ໂອນ ໂອນ ຮໍ ໂອນ ໂຮນ ຮໍ ໂອນ ໂຮນ ງໍ ໂອນ ໂງນ ງໍ ໂອນ ໂງນ ຫຍໍ ໂອນ ໂຫຍນ ຫຍໍ ໂອນ ໂຫຍນ ນໍ ໂອນ ໂໜນ ໜໍ ໂອນ ໂໜນ ມໍ ໂອນ ໂໝນ ໝໍ ໂອນ ໂໝນ, ຫຼໍ ໂອນ ໂຫຼນ, ຫຼໍ ໂອນ ໂຫຼນ, ຫວໍ ໂອນ ໂຫວນ, ຫວໍ ໂອນ ໂຫວນ. ກໍ ໂອນ ໂກນ, ຂໍ ໂອນ ໂຂນ, ຂໍ ໂອນ ໂຂນ, ງໍ ໂອນ ໂງນ, ຈໍ ໂອນ ໂຈນ, ສໍ ໂອນ ໂສນ, ສໍ ໂອນ ໂສນ, ຍໍ ໂອນ ໂຍນ, ດໍ ໂອນ ໂດນ, ຕໍ ໂອນ ໂຕນ, ຖໍ ໂອນ ໂຖນ, ທໍ ໂອນ ໂທນ, ນໍ ໂອນ ໂນນ, ບໍ ໂອນ ໂບນ, ປໍ ໂອນ ໂປນ, ຂໍ ໂອນ ໂຂນ, ຝໍ ໂອນ ໂຝນ, ຟໍ ໂອນ ໂຟນ, ຟໍ ໂອນ ໂຟນ, ມໍ ໂອນ ໂມນ, ຢໍ ໂອນ ໂຢນ, ຣໍ ໂອນ ໂລນ, ລໍ ໂອນ ໂລນ, ວໍ ໂອນ ໂວນ, ຫໍ ໂອນ ໂຫນ, ອໍ ໂອນ ໂອນ, ຮໍ ໂອນ ໂຮນ, ຫງໍ ໂອນ ໂຫງນ, ຫຍໍ ໂອນ ໂຫຍນ, ໜໍ ໂອນ ໂໜນ, ມໍ ໂອນ ໂໝນ, ຫຼໍ ໂອນ ໂຫຼນ, ຫວໍ ໂອນ ໂຫວນ. ແລະ ບົດຮຽນຂອງເຮົາສຳລັບສະຫຼະໂອນນີ້ກໍໝົດພຽງເທົ່ານີ້ເນາະ. ເປັນຈັ່ງໃດ ຖືກໃຈຫຼາຍໆຄົນຫຼືບໍ່? ຖ້າຮູ້ສຶກວ່າຖືກໃຈວິດີໂອນີ້ ກໍຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ້ ເພື່ອອາຈານຈະໄດ້ມີກຳລັງໃຈໃນການເຮັດຄລິບດີໆແບບນີ້ຕໍ່ໆໄປເນາະ. ແລະ ບົດຮຽນຂອງເຮົາໃນມື້ນີ້ກໍຈົບພຽງເທົ່ານີ້. ຂໍຂອບໃຈ.